ສະຫວັດດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ແລ້ວກໍສູ່ໝ່ອງສູ່ບ່ອນ ທາງໄກທາງໄກພີ່ນ້ອງ. ເຈົ້າເຄີຍເຫັນບໍ່ນີ້? ບ້ານເຈົ້າເອີ້ນວ່າອີ່ຫຍັງ? ບ້ານຂ້ອຍເອີ້ນວ່າກະບອງເດີພີ່ນ້ອງ. ເອົາຂີ້ຕົກ ເອົາຂີ້ມາຈາກຕົ້ນໄມ້ ເອົາຂີ້ໄມ້ນະຄັບ ມາປະສົມກັບຂອນດອກ ຄຸກໆ ໃຫ້ມັນເຂົ້າກັນ ແລ້ວກໍເອົາມາຫໍ່ ຫໍ່ໃສ່ໃບຕອງ ຫໍ່ໃສ່ໃບຕອງກຸງພີ່ນ້ອງ. ນີ້ ຍາຍແກ້ວເຮັດຫຼາຍປີນີ້ເນາະ ພຸ້ນແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພຸ້ນໃດ໋. ນີ້ ບ້ານເຈົ້າເອີ້ນວ່າຫຍັງ ຄອມເມັນມາເດີພີ່ນ້ອງເດີ. ບ້ານຂ້ອຍເອີ້ນວ່າກະບອງ. ສະໄໝແຕ່ກີ້ຟືນໄຟບໍ່ມີ ພີ່ນ້ອງກໍເອົາອັນນີ້ໄຕ້ເນາະ ຈຸດໄຟຂຶ້ນແລ້ວກໍ ໂອ້ ເຫຼັ້ມໜຶ່ງກໍຢູ່ໄດ້ເບິດຄືນພີ່ນ້ອງເອີຍ. ກິນເຂົ້າກິນນ້ຳຢູ່ຖຽງໄຮ່ຖຽງນາກໍອັນນີ້ແຫຼະ ເປັນປະກາຍໄຟໃຫ້ເຮົາໄດ້ມອງເຫັນແນມເຫັນພີ່ນ້ອງເອີຍ. ບ້ານເຈົ້າເອີ້ນວ່າຫຍັງ ຄອມເມັນມາເດີພີ່ນ້ອງເດີ. ບ້ານຂ້ອຍເອີ້ນວ່າກະບອງພີ່ນ້ອງ.